ອັບເດດສະພາບອາກາດປະຈຳວັນທີ 19 ກຸມພາ 2026. ສະພາບອາກາດໂດຍລວມນີ້ແມ່ນຮ້ອນຂຶ້ນເລັກນ້ອຍ, ອຸນຫະພູມສູງສຸດທົ່ວປະເທດປະມານ 33 ເຖິງ 37 ອົງສາ, ຕ່ຳສຸດປະມານ 14 ຫາ 19 ອົງສາ ແລະ ກໍຈະມີລົມພັດໃນລະດັບຄ່ອຍຫາປານກາງ ແລະ ກໍມີບາງເຂດແຂວງນີ້ມີຝົນຕົກ ແລະ ກໍມີ PM 2.5 ຢູ່ໃນລະດັບປານກາງຫາສູງ. ມາເບິ່ງທາງພາກເໜືອນີ້ ອຸນຫະພູມຕ່ຳສຸດຢູ່ທີ່ 14 ເຖິງ 18 ອົງສາ, ສູງສຸດຢູ່ທີ່ 20 ເຖິງ 26 ອົງສາ ແລະ ກໍອາດຈະມີຝົນຕົກໃນລະດັບຄ່ອຍໆຢູ່ບາງເຂດຂອງພາກເໜືອ ເຊັ່ນວ່າຢູ່ທາງຕອນໃຕ້ຂອງແຂວງຜົ້ງສາລີ, ຢູ່ທາງຕອນເໜືອຂອງແຂວງຫຼວງພະບາງ ແລະ ກໍຢູ່ບາງເຂດຂອງແຂວງອຸດົມໄຊ, ບາງເຂດຂອງແຂວງຫຼວງນ້ຳທາ ຈະຕົກໃນຊ່ວງທ່ຽງຫາຄ່ຳ. ມາເບິ່ງທາງພາກກາງໃນ ອຸນຫະພູມຕ່ຳສຸດຢູ່ທີ່ 15 ເຖິງ 21 ອົງສາ, ສູງສຸດຢູ່ທີ່ 26 ເຖິງ 32 ອົງສາ. ພາກກາງນີ້ຈະມີລົມໃນລະດັບຄ່ອຍຫາປານກາງ. ລົມລະດັບຄ່ອຍນີ້ຢູ່ນະຄອນຫຼວງບໍລິຄຳໄຊ ແລະ ກໍຄຳມ່ວນ. ລົມປານກາງນີ້ຢູ່ແຂວງສະຫວັນນະເຂດ. ມາເບິ່ງທາງພາກໃຕ້ນີ້ ອຸນຫະພູມຕ່ຳສຸດຢູ່ທີ່ 18 ຫາ 24 ອົງສາ, ສູງສຸດຢູ່ທີ່ 28 ເຖິງ 37 ອົງສາ. ເຂດປາກຊ່ອງ, ກະລຶມ, ດາກຈຶງ, ໂຕຍ, ສະໝວຍນີ້ ອາກາດເຢັນໃນຕອນເຊົ້າ, ອຸນຫະພູມຢູ່ທີ່ 16 ເຖິງ 19 ອົງສາ. ພາກໃຕ້ນີ້ຈະມີລົມໃນລະດັບຄ່ອຍຫາປານກາງ. ລົມລະດັບປານກາງນີ້ຢູ່ເມືອງດາກຈຶງ ແລະ ກໍບາງເຂດຂອງແຂວງອັດຕະປື. ມາເບິ່ງ PM 2.5 ນີ້ ຈະມີຢູ່ທາງພາກເໜືອ ເຊັ່ນ ແຂວງບໍ່ແກ້ວ, ແຂວງຫຼວງນ້ຳທານີ້ ຈະຢູ່ຕາມລຽບຊາຍແດນມຽນມາ. PM ຢູ່ໃນລະດັບປານກາງຢູ່ເຂດນີ້ ຈະບໍ່ມີຜົນກະທົບ. ແລະ ກໍຢູ່ແຂວງຫົວພັນ ເຂດທີ່ຕິດກັບຊາຍແດນຫວຽດນາມ ແມ່ນຄ່ອນຂ້າງມີຜົນກະທົບ ເພາະວ່າເຂດນີ້ມີ PM 2.5 ມີຄ່າເກີນມາດຕະຖານ.